າພີ່ລະມາ. ໂອ້ ບັນຍາກາດຟ້າຫຼັງຝົນ ຝົນຫາກະຕົກເຊົ້າເນາະ. ມາແຕ່ໃສຄືປຽກເປຍແທ້ລູກ? ສານກົກ ແລ້ວໄປເອົາກ້ວຍໃຫ້ບ່າວຕີ ໂອ້ ບ່າວຕຽງ. ໄປເອົາກ້ວຍໃຫ້ບ່າວຕຽງ. ໂດຍ. ກ້ວຍຢູ່ໃສ? ລາວຂັບພຸ້ນ. ມັນມື່ ມັນລື່ນບໍ່? ມັນລື່ນ. ມັນເວົ້າໄດ້ໃດ ມັນລື່ນບ້ານເຈົ້າ ພາສາບ້ານເຈົ້າ? ສະໄລ. ສະໄລ ມັນສະໄລ ມັນສະໄລ. ສະບາຍດີ. ສະບາຍດີຕອນແລງລະ ພີ່ມານັ່ງນີ້. ບໍ່ມີໂອກາດໄດ້ຂຶ້ນມາ ບໍ່ແມ່ນບໍ່ມີໂອກາດໄດ້ຂຶ້ນມາ ມີໂອກາດໄດ້ຂຶ້ນມາ ແຕ່ວ່າຍັງບໍ່ທັນໄດ້ມີໂອກາດລົມນຳໃຈດີ ແບບວ່າເປັນຈິງເປັນຈັງຈັກເທື່ອ ພີ່ນ້ອງເອີຍ. ມື້ນີ້ກະມາອີກລອບໜຶ່ງ ເພາະວ່າ FC ຫຼາຍຄົນກະ ຕອນນີ້ຫັນຄວາມສົນໃຈມາຫານ້ອງໃຈດີຄ່ອນຂ້າງຫຼາຍ ຢາກໃຫ້ເບົາລີວ່າຢ່າປະຢ່າຖິ້ມເນາະນາງເດີ ວ່າຊັ້ນເນາະ. ຢາກໃຫ້ເບົາລີຕາມເຄສນ້ອງໃຈດີ ເພາະວ່າຈຸດເລີ່ມຕົ້ນແລກໆເລີຍ ກໍຢາກມາແຕ່ນ້ອງເພິ່ນນີ້ແຫຼະ ມາແຕ່ນ້ອງນາງໃຈດີເຮົານີ້ແຫຼະ ພີ່ນ້ອງເອີຍ. ຫຼາຍຄົນກໍອຽງຄວາມສົນໃຈມາທາງນີ້ບາດນີ້ ຢາກໃຫ້ຕາມເຄສນ້ອງເພິ່ນ. ຕອນນີ້ເຮືອນເຈົ້າຫາກໍໄດ້ແຕ່ເສົາບໍ່ນະ? ໂດຍ. ຫາກໍໄດ້ແຕ່ເສົາຊື່ໆ. ໂດຍ. ແນວອື່ນບໍ່ທັນມີບໍ່? ບໍ່ທັນໄດ້ບໍ່ແນວອື່ນຫັ້ນ? ຫຼືວ່າຊິສ້າງອັນນັ້ນ ສ້າງຕີນເສົາແດ່ ໄດ້ບໍ່? ຕີນເສົາ. ໂດຍ. ໂອ້ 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 ດຽວກໍໄດ້ ອ້າຍຊິໄປນັ່ງນຳ ລຸງຊິໄປນັ່ງນຳ ນ້າບ່າວ. ບໍ່ ນ້າບ່າວ. ຮະ? ນ້າບ່າວ. ບໍ່ ລຸງບໍ່ໄດ້ບໍ່? ບໍ່ ນ້າບ່າວຍັງບໍ່ໄດ້ເຖົ້າ ຍັງບໍ່ໄດ້ເຖົ້າ ບໍ່ໄດ້ເຖົ້າ ໄດ້ຫົວໃຫ້ຫງອກ. ອ້າວ ຫົວຫງອກຊື່ໆ ໜ້າຍັງບໍ່ໄດ້ເຖົ້າເນາະ. ຫົວໃຜກໍຫງອກ. ແນວນັ້ນບໍ່? ຮະ? ຫົວໃຜກໍຫງອກ. ຫົວໃຜກໍຫງອກບໍ່? ໂດຍ. ສະບາຍດີຕອນແລງເດີພີ່ນ້ອງເດີ. ທັກທາຍສະບາຍດີກັນຢູ່ເສົາເຮືອນນາງກອງ ນາງກອງມີເນາະ. ອັນນີ້ກໍໄດ້ແຕ່ເສົາຄືກັນ ອັນນີ້ກໍໄດ້. ໃຜຊື້ມາໃຫ້ນີ້ນາງ? ເສົາຂອງແມ່ນາງ ບຸນສາລະວັນ. ໂດຍ. ແມ່ນບໍ່? ໂດຍ. ມີແຕ່ເສົາເພິ່ນກັນເນາະ ສອງ ສີ່ ຫົກ ແປດ 10 12 ຕົ້ນພຸ້ນ. ປາໂທ້ ໄດ້ເຮືອນດິນເພິ່ນ. ພີ່ນ້ອງເອີຍ ນ້າບ່າວເຈົ້າໄປໃສ? ຢູ່ໂຮງງານ. ຢູ່ໂຮງງານບໍ່? ໂດຍ. ຂ້ອຍຊິໃຫ້ລຸງເຮີມ ຂ້ອຍຊິໃຫ້ລຸງເຮີມວ່າ ໃຫ້ລຸງເຮີມພາສຸກີໄປກ້ານຂຽດ. ມື້ນີ້ບໍ່? ໂດຍ. ໄປທາງໃດ? ໄປກ້ານຂຽດທາງໃດ? ນະ ຢູ່ນີ້ ເຫັນບໍ່ ຢູ່ໄຮ່ນະ. ບາງເທື່ອກໍຢູ່ພຸ້ນ ໄປກ້ານກັບນ້າບ່າວພຸ້ນ ພໍ່ປາກາຍນະພຸ້ນ ຢູ່ພຸ້ນ ກໍໄດ້ຫຼາຍຢູ່. ມື້ນີ້ໄປກ້ານບ່ອນນີ້ ໃກ້ໆນີ້. ໄຮ່ນ້າບ່າວ. ລຸງເຮີມຊິໄປກ້ານຂຽດນຳມື້ນີ້? ໂດຍ. ລາວເມືອລາວກໍແລ້ວ ລາວບໍ່ມາລາວກໍແລ້ວ. ລາວວ່າຊິໄປເອົາໂຄມ. ລາວຊິໄປເອົາໂຄມ. ໂດຍ. ໂອເຄ ມາຄຸຍນຳນ້ອງເພິ່ນກ່ອນ. ອັນນ່າ ແຕ່ເຮືອນໃຈດີນີ້ກໍໄດ້ແຕ່ເສົາ ໄດ້ແຕ່ເສົາ ແລ້ວກໍກຳລັງຊິສ້າງຕີນເສົາມາໃຫ້ຕິນະ. ໂດຍ. ໃຜຊິສ້າງມາໃຫ້ຕີນເສົາເຈົ້າ? ບາງເທື່ອກໍບ່າວເພິ່ງນີ້ຫວາ. ບ່າວເພິ່ງ. ແລ້ວກໍແລ້ວບັດນີ້ ສ່ຳນັ້ນ. ຂ້ອຍກໍຍັງບໍ່ຮູ້ ຍັງບໍ່ຮູ້ຄືກັນຕິ? ໂດຍ. ຄ່ອຍເປັນຄ່ອຍໄປນີ້ແຫຼະ. ແຕ່ວ່າເຮືອນນາງແຕ່ງຈິງນັ້ນ ຊ່າງເພິ່ນມາບໍ່ມື້ນີ້ນາງ? ມາ. ໂອ້ ກໍ່ຂຶ້ນໄດ້ຫຼາຍແທ້ນະເນາະ. ໂອ້ຍ ຊິຈຳລະປະຈັກ. ຄ່ອຍເປັນຄ່ອຍໄປ ໄດ້ສ່ຳໃດກໍເອົາສ່ຳນັ້ນກ່ອນ ເຮັດແນວໃດ? ໂດຍ. ອັນນ່າ ຝົນຕົກແຮງເນາະນາງເນາະ. ໂດຍ. ແຮງເຕີບບໍ່ຢູ່ພີ້ກໍໄດ້? ແຮງ ແຮງເຕີບຢູ່. ໂດຍ. ມີຢູ່ບໍ່ເງິນໃຊ້ດຽວນີ້? ມີຢູ່ ແຕ່ບໍ່ໄດ້ຊື້ອີ່ຫຍັງ. ຢູ່ໃສເງິນເຈົ້າ? ແກເອົາໄວ້ຢູ່ແມ່ເຖົ້າ ແຕ່ຊື້ສອງເທື່ອ ຊື້ແຕ່ມື້ກ່ອນ. ກະປຸກ ໄປໂຮງຮຽນກໍບໍ່ໄດ້ຢາກຊື້ຫຍັງ ບໍ່ໄດ້ກິນຫຍັງ. ບໍ່ໄດ້ຢາກຊື້ຫຍັງ. ໂດຍ. ກະປຸກອີກ ພວກນ້າບ່າວຊື້ຂະໜົມເດ້. ພວກນ້າບ່າວຊື້ຂະໜົມໃຫ້ແລ້ວກໍແລ້ວແຫຼະ. ໂດຍ. ະປຸກອີ່ຫຼ້າທຸບແລ້ວ. ໂດຍ. ທຸບແລ້ວ. ນ້ອງລ້ຽງຄືກັນ. ທຸບເຮັດຫຍັງແຫຼະ? ບໍ່ມີເງິນໃຊ້ເລີຍທຸບບັດນີ້ ຫຼືວ່າແນວໃດ ຫຼືວ່າຕັ້ງແນວໃດແບບໃດ? ນ້ອງລ້ຽງນະ ລາວທຸບນະ ອັນນັ້ນ ນ້າບ່າວວ່າຕິດໜີ້ເງິນ 3 ລ້ານ ລາວວ່າຖ້າອອກເງິນເດືອນນະ ລາວຊິໃຫ້ລາວໝົດເລີຍ. ອ້າຍບໍ່ເຂົ້າໃຈ. ອໍ ນ້າບ່າວຢືມເງິນ. ໂດຍ. ນ້າບ່າວ ນ້າບ່າວນີ້ຄືໃຜ? ສຸກີ້. ສຸກີ້ຢືມເງິນ. ໂດຍ. ຢືມເງິນໃຜເກາະ? ຢືມເງິນນ້ອງລ້ຽງ. ຢືມເງິນນ້ອງລ້ຽງ. ໂດຍ. ບາງເທື່ອລາວບໍ່ມີຂ້ອຍກໍໃຫ້ຢູ່ ບາງເທື່ອຜູ້ລະແສນໜຶ່ງ ບາງເທື່ອກໍ 5-6 ແສນຂ້ອຍໃຫ້ລາວ. ຄືຄວາມໝາຍສຸກີ້ນັ້ນ ລາວມີເງິນເດືອນເຝົ້າໂຮງງານ. ໂດຍ. ຖ້າລາວອອກເງິນເດືອນລາວກໍໃຫ້ຢູ່ 2 ແສນ 3 ແສນ. ໂອເຄ ໂອເຄ ລາວໃຫ້ຊຸມເຈົ້ານະ. ໂດຍ. ແບ່ງໃຫ້ຕິ ປັນກັນ. ໂດຍ. ພວກນ້ອງລ້ຽງກໍຄືກັນ. ກໍດີນະ ປັນກັນໃຊ້ ແລ້ວບັດນີ້ແຫຼະ. ໂດຍ. ສຸກີ້ຫັ້ນເພິ່ນມີແນວຈຳເປັນຕ້ອງໃຊ້ເງິນ. ໂດຍ. ເພິ່ນເລີຍຢືມກ່ອນ. ໂດຍ. ຢືມກ່ອນແຫຼະ ຖ້າເງິນເດືອນເພິ່ນອອກມາແລ້ວ ເພິ່ນຊິໃຫ້ເບິດຄືນເບິດເລີຍ. ໂດຍ. ເທົ່າໃດເງິນເດືອນເພິ່ນໃຫ້? ຜູ້ລະນັ້ນລະອອກແລ້ວ ລະໃຫ້ແມ່ເຖົ້າເອົາໄວ້ເງິນລາວ. ຄືນແລ້ວ ຄືນກັນແລ້ວ. ບໍ່ຮູ້ກັນ ອອກແລ້ວເງິນເດືອນຂ້ອຍຮູ້. ໂອເຄ ຢ່າແລ້ວ. ລະໃຫ້ນະ 5 ແສນບໍ 5 ແສນ ຜູ້ລະ 5 ແສນ ນ້ອງລ້ຽງ 5 ແສນ ພໍນ້ອງລ້ຽງກັບສຸກີ້ໃຫ້. ໃຫ້ຊື່ໆນີ້ບໍ? ໂດຍ. ຖ້າຂ້ອຍມີເງິນຂ້ອຍກໍໃຫ້ຢູ່ລາວ. ໂອ້ ດີແລ້ວ ຮັກແພງກັນ ຜູ້ນັ້ນໃຫ້ແດ່ ຜູ້ນີ້ໃຫ້ແດ່ເນາະ ໃຫ້ແບ່ງປັນກັນໃຊ້. ເງິນອີ່ຫຼ້າເຫຼືອຈັກລ້ານຊັ້ນນະ ເງິນເຈົ້ານີ້? ຂ້ອຍກໍບໍ່ຮູ້ຄືກັນ ແຕ່ມື້ນັ້ນນະ ຂ້ອຍນັບນະ ໄດ້ 4 ລ້ານ. 4 ລ້ານກໍປະມານ 6,000 ບາດ ພີ່ນ້ອງ ກໍບໍ່ໄດ້ຫຼວງໄດ້ຫຼາຍຫຍັງດອກ ເງິນຜູ້ໃຫຍ່ເພິ່ນຊ່ອຍແຕ່ກີ້ເນາະ. ໂດຍ ແລະ ຂ້ອຍໄປວັດໄປຫົດພະນະ ໄດ້ 2 ແສນ ຂ້ອຍເອົາໄປ ໄປຫົດພະ ໄປທຳບຸນ. ໂດຍ. ເຈົ້າ. 2 ແສນ 3 ແສນ. ຄູ່ມື້ນີ້ຊຸມເຈົ້າກໍຍັງລົງຮຽນຢູ່ບໍ່? ລົງຮຽນຢູ່ບໍ່ດຽວນີ້ນະ? ຮຽນບໍ່? ຮຽນ. ອ້າຍກໍບໍ່ໄດ້ຖາມ. ຕອນຮຽນຕອນເຊົ້າຕອນແລງກໍບໍ່ໄດ້ຮຽນ ມື້ອື່ນກໍບໍ່ໄດ້ຮຽນ ມື້ວັນຈັນກໍບໍ່ໄດ້ຮຽນ ຮຽນມື້ວັນອັງຄານ ຜູ້ໄປງານດອງ. ມື້ນີ້ບໍ່ໄດ້ຮຽນມື້ນີ້? ຮຽນ ຮຽນແຕ່ຕອນເຊົ້າ. ຮຽນແຕ່ຕອນເຊົ້າຊື່ໆ. ໂດຍ. ເຈົ້າຮຽນໃສກໍ ອ້າຍກໍລືມ. ຢູ່ບ້ານສະກີ. ຮຽນ ມ. ປ. ປ.5. ປ.5. ເຮົາຕົກ ເຮົານັ້ນເຮົາບໍ່ໄດ້ຮຽນນະ ຖ້າດຽວນີ້ ມ.1 ແລ້ວ ເຮົານັ້ນເຮົາບໍ່ໄດ້ຮຽນ ຕົກຫ້ອງເດ້ ເຮົາບໍ່ໄດ້ຮຽນນະ ໄດ້ເດືອນໜຶ່ງພຸ້ນຫຼາຍເຕີບ. ເຈົ້າຂາດຮຽນ ຂາດຮຽນ. ນ້ອງລ້ຽງ ນ້ອງຕະກິງ ນະວອນ ຂາດຮຽນໄດ້ຫຼາຍເດ້ ເຮົາຂາດນະ. ເຮົາຕົກຫ້ອງ ຫ້ອງ ປ.5. ໂດຍ ບວກເລກລົບເລກໄດ້ຢູ່ຕິ? ເອົາ ແລ້ວບໍ່ຖາມເອົາ ຖາມໜ້ອຍເດ້. ອ້າຍເຄີຍຖາມເຈົ້າຢູ່ບໍ່? ຖາມເດ້ ຖາມບໍ່ໄດ້. ແສນໜຶ່ງ ແສນໜຶ່ງລົບອອກ 30 ເຫຼືອເທົ່າໃດ? ແສນໜຶ່ງບໍ່ ຊື້ 30 ບໍ່? ໂດຍ ເອົາອອກໄປ 30 ເຫຼືອເທົ່າໃດ? ໂດນໃຫ້ ໂອ້ ມື້ໜ້າ ເບິ່ງເດີ. ຍັງ 70 ເນາະ. ຍັງ 70 ບໍ່? ໂດຍ. ແມ່ນບໍ່? ໝັ້ນໃຈ. ໝັ້ນໃຈບໍ່? ໂດຍ. ຄິດເຫິງເຕີບ. ໂອ້ຍ 50 ເອົາອອກ 15 ເຫຼືອເທົ່າໃດ? 50 ເອົາອອກ 15 ບໍ່? ກະຍັງ 35. ຍັງ 35. 17 ບວກ 17 ເທົ່າໃດ? 17 ບວກ 17 ບໍ່? ເບິ່ງ ອັນຊິໃສ່ເຄື່ອງຄິດເລກຖ້າ. 17 ບວກ 17 ໂອເຄ ໄດ້ລະ ຄິດຫົວກໍຖືກຢູ່. ໂອເຄ ໄດ້ລະ ເທົ່າໃດ? 7 ບວກ 17 ບໍ່? ໂດຍ. 10 ເທົ່າໃດດະ ຫຼືວ່າ 17 ກັບ 17 ບວກກັນ 17 ບວກ 17 ແມ່ນບໍ່? ໂດຍ ໂດຍ 17 ບວກ 17 17 ບວກ 17 29 ບໍ່ແມ່ນ ບໍ່ຖືກບໍ່? ໄມ່ຖືກ ອ້າວ ໄມ່ຖືກເລີຍ 17 ບວກ 17 ກະ ໄມ່ຖືກ 34 ຖືກຕ້ອງ ເອີຍ ໄປຄິດແນວໃດຈັ່ງໄດ້ 29? 29 ຂ້ອຍວ່າເນາະ ໂອ້ຍເນາະ 34 ໄດ້ແລ້ວ ຖືກຕ້ອງ ຖືກຕ້ອງຢູ່ ໄດ້ເລື່ອງຢູ່ ໂອ້ ຖືກແຕ່ບັກຕົ້ນໆ ບໍ່ໄວປານໃດເນາະ ໃຜບວກເລກເກັ່ງ? ຈິງໆ ຢູ່ຫ້ອງນະບໍ່ມີໃຜເກັ່ງນຳ ຜູ້ໜຶ່ງອ່ານກໍໄດ້ ແກ້ເລກກໍໄດ້ ເປັນຜູ້ຊາຍຜູ້ໜຶ່ງນະ ຫ້ອງ ປ.5 ແລະຜູ້ກໍອ່ານໄດ້ລະໜ້ອຍ ແຕ່ແກ້ເລກບໍ່ໄດ້ ຜູ້ກໍອ່ານໄດ້ ຜູ້ກໍບໍ່ ນ້ອງລ້ຽງອ່ານໄດ້ ແຕ່ແກ້ເລກບໍ່ໄດ້ ນ້ອງແຕ່ຈິງລະແກ້ເລກໄດ້ຢູ່ ແຕ່ອ່ານກໍໄດ້ຢູ່ ລະວອນນະແກ້ເລກໄດ້ຢູ່ ໂດຍ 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 ນ້ອງມອມນະ ນ້ອງອີມອມນະ ລາວຫ້ອງ ປ.5 ຄືກັນ ໃຫຍ່ສ່ຳແຕ່ຈິງພຸ້ນ ໃຫຍ່ກວ່າອີກ ລາວອ່ານກໍບໍ່ເປັນ ອີ່ຫຍັງກໍບໍ່ເປັນ ແລ້ວລາວອອກ ຫ້ອງ ປ.5 ຄືກັນ ເຂົ້າຫ້ອງ ປ.5 ບໍ່ເປັນນະ ຍັງສອງສາມຄົນ ເຂົ້າຫ້ອງ ເວົ້າງ່າຍໆ ກໍຂຶ້ນຫ້ອງຊື່ໆ ແຕ່ບໍ່ເປັນຕິນະ ຂ້ອຍຄືກັນ ເຈົ້າກໍຄືກັນ ເອີ ກໍຄ່ອຍຮຽນໄປ ດຽວກໍເປັນ ກໍດີແລ້ວ ໄດ້ສ່ຳນີ້ແລ້ວ ເຂົາຄອມເມັນຢູ່ນັ້ນ ເຂົາຄອມເມັນພາສາລາວ ພາສາໄທບໍ່ຮູ້ແຫຼະ ໄດ້ໜ້ອຍໜຶ່ງ ເຂົາຂຽນວ່າ ນ້ອງໃຈດີຄືບໍ່ໄປໂຮງຮຽນບໍ? ຂ້ອຍຈື່ຢູ່ໃດ໋ ເຂົາຄອມເມັນ ຂ້ອຍອ່ານຢູ່ ອ່ານນຳຊ່ອງໃຜ? ຊ່ອງບໍ່ໄດ້ເດ້ ຂ້ອຍລືມເລີຍ ຢ່າດອກ ບໍ່ເປັນຫຍັງ ພາສາລາວອີ່ຫຼ້າກໍພໍໄດ້ແດ່ເລັກນ້ອຍ ແຕ່ວ່າພາສາໄທນີ້ບໍ່ໄດ້ ບໍ່ໄດ້ ລາວກໍພໍໄດ້ຢູ່ ແຕ່ໄດ້ບໍ່ຫຼາຍ ອຸ້ຍ ໂອ້ ຜ້າເຫຼືອມ ໂອເຄ ກໍບໍ່ເປັນຫຍັງ ມີແຕ່ກໍຢ່າງໜ້ອຍກໍຍັງໄດ້ຮຽນ ກໍຕັ້ງໃຈຮຽນໄປ ຖືເງິນໄປໂຮງຮຽນມື້ເທົ່າໃດດຽວນີ້? ຂ້ອຍຖືນະ 5000 ບໍ່ໄດ້ຊື້ອີ່ຫຍັງນຳ ກໍດີແຫຼະ ບໍ່ໄດ້ຊື້ຫຍັງຈັກກີບເລີຍ 5000 ກີບນີ້ກະ ຍັງບໍ່ໄດ້ຊື້ ບໍ່ໄດ້ຢາກຫຍັງແດ່ຈັກດີ້ບໍ? ບໍ່ແຫຼະ ວຽດມາຢູ່ເຮືອນນີ້ແຫຼະ ຊື້ນັ້ນ ຂ້ອຍຊື້ນ້ຳກິນ ບໍ່ໄດ້ຢາກກິນອີ່ຫຍັງເລີຍ ຖືວ່າປະຢັດແລ້ວຊະ ເຈົ້າກໍໄດ້ ໂອເຄຢູ່ ໂທລະສັບອີ່ຫຍັງເຈົ້າກໍຍັງມີໃຊ້ເນາະນາຍ ຍັງໃໝ່ຢູ່ຕິ ໂທລະສັບກໍໄດ້ ຍັງໃໝ່ຢູ່ ແຕ່ໃສ່ບັດກໍບໍ່ໄດ້ ເອົ້າ ຂ້ອຍບໍ່ໄດ້ເບິ່ງເລີຍສອງສາມມື້ນີ້ ຖ້າເບິ່ງເຊື່ອມຢູ່ນ້ອງລ້ຽງ ນ້ອງລ້ຽງກໍບໍ່ມີສັນຍານ ໂອ້ ເອົ້າ ມັນເປັນຫຍັງຄືໃສ່ບັດບໍ່ໄດ້? ບໍ່ຮູ້ ຕອກຊິມກໍບໍ່ໄດ້ ວ່າຊິປ່ຽນຊິມ ວ່າຊິປ່ຽນຊິມຊັບຕົວນັ້ນ ມັນອ່ານຊິມບໍ່ໄດ້ບໍ? ໂອ້ຍ ໃສ່ບັດກໍບໍ່ໄດ້ ຈຸກີ້ສົ່ງໃຫ້ບັດນະ ແລະໃສ່ກໍບໍ່ໄດ້ ແຕ່ມື້ນັ້ນເລີຍ ຂ້ອຍຄິດວ່ານັ້ນ ເຂົາ ອັນນັ້ນ ເຂົາຕັດອັນນັ້ນ ຕັດບັດ ແລ້ວຂ້ອຍຕື່ມໃໝ່ ຕື່ມກໍບໍ່ໄດ້ ຕື່ມກໍຍັງບໍ່ໄດ້ເຂົ້າ ເບິດອາຍຸການໃຊ້ງານບໍ? ຂອງອ້າຍກໍມີຢູ່ຊິມໜຶ່ງ ຊິມເກົ່າໃຊ້ມາຫຼາຍປີ ມັນບໍ່ອ່ານຊິມ ມືທອງມັນອອກບໍ່ໄດ້ໃດ ຊິມມັນປ່ຽນຊິມໃໝ່ລະ ຊື້ຊິມໃສ່ໃໝ່ລອງເບິ່ງ ໂອ້ຍ ຊື້ຊິມໃໝ່ເອົາ ໂທລະສັບຍັງໃໝ່ຢູ່ຕິ ຂອງເຈົ້າຍັງພໍໃຊ້ໄດ້ຢູ່? ໃໝ່ ແຕ່ເຮົາຊື້ນະ ຕອນແມ່ເຮົາເຮັດສວນມັນນະ ປີກາຍນີ້ນີ້ ສວນມັນບ່ອນລຸ່ມເລີຍ ເພິ່ນຊື້ໃຫ້ ໂດຍ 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 ເທົ່າໃດເພິ່ນຊື້ໃຫ້ເຈົ້າ? 2 ລ້ານ 3000 ບາດ ໂອ້ຍ ໂອ້ຍ ມາແບບນີ້ນີ້ ແມ່ຂ້ອຍເຮັດສວນມັນນີ້ ຢູ່ບ້ານສະກີແດ່ ແຕ່ກ່ອນເຂົາເຮັດຈົງ ເຫັນພໍ່ນ້ອງລ້ຽງເຮັດຈົງ ແລະ ໝາກກົງມີແດ່ ແລະ ພໍ່ ແລະ ແມ່ຂ້ອຍນະ ກັບມາຫານັ້ນ ພໍ່ຂ້ອຍກັບມາຫາແມ່ຂ້ອຍອີກແຫຼະ ອັນນັ້ນ ແລະ ຢ້ານຜູ້ກໍເຮັດວຽກ ຜູ້ກໍບໍ່ໄດ້ເຮັດເດ້ ຢ້ານຜູ້ກໍມີວຽກ ຜູ້ນີ້ກໍຢາກເຮັດ ແລະ ແບ່ງກັນ ສ່ວນມັນນະ ແຕ່ດິນ ດິນເຂົາ. ດິນບ້ານສະກີກໍບໍ່ແມ່ນ ດິນຜູ້ເຂົາຊື້ແລ້ວເດ້ ເຂົາໃຫ້ເຮັດຊື່ໆ ຖ້າປູກກ້ວຍເຂົາບໍ່ໃຫ້ປູກ ຖ້າປູກມັນໄດ້ ນີ້ມັນລຸ່ມໆ ນີ້ເຫັນບໍ່? ໂອເຄ ໂອເຄ ກໍຍັງມີການສຶກສາຢູ່ ນ້ອງເພິ່ນກໍຍັງໄດ້ຮ່ຳໄດ້ຮຽນ. ອາຍຸເຈົ້າຈັກປີລະ? ອ້າຍລືມອີ່ຫຼີເດ້. 12 ບໍ່ແມ່ນບໍ່ 12 ປີເນາະ. ເຈົ້າເກີດເດືອນຫຍັງນາງ? ຂ້ອຍບໍ່ຮູ້. ອາຍຸຂ້ອຍກັບນ້ອງທີ່ຈິງນະ ຄື ສ່ຳກັນເນາະ. ໂດຍ ຫາກໍ 12 ປີໜຶ່ງ ຖືວ່າຍັງເປັນເຍົາວະຊົນຍັງນ້ອຍ. ນ້ອງວາຍກໍ 12 ປີ. ສ່ຳກັນເນາະ. ໂດຍ ໂອເຄ ເດີ່ນເຈົ້າປັບຮຽບຮ້ອຍແລ້ວຕິນາງ? ໂດຍ ປັບຮຽບຮ້ອຍເນາະ ເຫັນເພິ່ນມາປັບມື້ກາງຄືນມື້ນະ ກະເວົ້າງ່າຍໆ ກະພ້ອມນະ ພ້ອມຕັ້ງ. ກິນເຂົ້າກັບຫຍັງມື້ແລງນີ້? ຕອນແລງນີ້? ໂດຍ. ບໍ່ຮູ້ຄືກັນ. ບໍ່ມີແນວກິນບໍ່ຊະ? ບໍ່ ຍັງຢູ່ລາບລຸງເຮີມຊື້ແຕ່ຕອນນັ້ນຕອນທ່ຽງນະ ກັບໜໍ່ໄມ້. ໂດຍ ໂດຍ ໂດຍ. ແຕ່ຂ້ອຍອີ່ມແລ້ວ. ອີ່ມແລ້ວ. ໂດຍ. ກິນບໍ່ຫຼາຍນະ ເບິ່ງຊົງ. ແລ້ວກິນບໍ່ກົບບໍ່? ຢ່າ ໂນ. ຂ້ອຍກໍບໍ່ຢາກ ຖ້າຂ້ອຍຈັບຕັກກະແຕນນີ້ ປາກຂ້ອຍບວມ ຖ້າຈັບໃສ່ທ້ອງໄດ້ ໂອ້ ມື້ນັ້ນນະ ຂ້ອຍບໍ່ກ້າອອກແຕ່ເຮືອນຊ້ຳ. ເປັນຫຍັງຄືປາກບວມ? ນັ້ນຂ້ອຍຈັບອັນນັ້ນ ອັນນັ້ນ ຕັກກະແຕນອີ່ຫຍັງກໍເອີ້ນນະ ແລ້ວວ່າ ອັນນັ້ນນະ ມັນຄັນນະ ອີ່ຫຍັງນະ ກໍເອີ້ນນະ ຈັບແລ້ວມັນຄັນນະ ກິນແລ້ວມັນຄັນນະ ກໍບໍ່ແມ່ນຕັກກະແຕນນະ ດຽວ ອັນນີ້ແມງຂະໜູນ ບໍ່ແມ່ນແມງຂະໜູນບໍ່? ແມ່ນ. ແມ່ນຫຍັງວະ ກິນລະຄັນ ອີ່ຫຍັງວະ? ຂ້ອຍລືມຊື່ມັນນະ. ມັນມີຢູ່ອັນ ກິນແລ້ວ ກິນແລ້ວປາກບວມເລີຍບັດນີ້. ໂດຍ ມັນຕອນນັ້ນນະ ບໍ່ແມ່ນບົ້ງບໍ່? ບໍ່ ບໍ່ແມ່ນບົ້ງຕິ? ບົ້ງບໍ່ເຄີຍກິນ ກົບອີ່ຫຍັງກໍບໍ່ກິນ ກິລໍກໍບໍ່ກິນ ດອກແດ້ກໍບໍ່ກິນນະ. ກິລໍເຈົ້າກໍບໍ່ກິນ? ບໍ່ ໄປຂຸດຊື່ແຫຼະ. ເອົ້າ ເປັນຫຍັງເຈົ້າຄືບໍ່ກິນ? ບໍ່ຢາກ ຖ້າກິນມັນອ້ວກ ແລະອັນນັ້ນ. ເວົ້າງ່າຍໆ ມັນແພ້ບໍ່? ໂດຍ ອ້າວ ມື້ນັ້ນນະ ຕັກກະແຕນ ໂອ້ ຕັກແຕນ ຕັກແຕນນະ ຕັກແຕນເນາະ. ຂ້ອຍຊິຮູ້ນຳເຈົ້າ. ຕັກກະແຕນນະ ມັນຢູ່ບ້ານໃດ? ຂ້ອຍຖາມ ອີ່ຫຍັງນະ ເຂົາເອີ້ນນະ ຕັກແຕນ. ໂອ້ ຕັກກະແຕນນະ ມັນຄືຫຍັງແຫຼະ? ກ້ອງມືດແລ້ວບໍ່ຈັກ. ຕັກກະແຕນ ຕັກກະແຕນກັບຕັກກະແຕນ ຕັກກະແຕນຫຍັງແຫຼະ? ອີ່ຫຍັງແຫຼະ? ຄືອີ່ຫຍັງແຫຼະ? ຕັກແຕນມັນຄັນໄດ້ບໍ່? ຮະ? ໂອ້ຍ ອີ່ຫຼ້າ ຂ້ອຍລືມແລ້ວ. ແມ່ນຫຍັງລະ? ມັນຄືຫຍັງລະ? ອ້າວ ມື້ນັ້ນນະ ສາວລານະກິນຫົວ ຂ້ອຍກິນໄຂ່ ໂອ້ ມັນຄັນ ຈົນໄປໂຮງໝໍຂ້ອຍ ໄປກິນຢາ ແລ້ວຂ້ອຍຈັບຊື່ໆນະ. ຄວາມໝາຍວ່ານາງເພິ່ນນີ້ແພ້ ບໍ່ລີເບິ່ງ ແພ້ມະແລງ ກິນແລ້ວຄັນເດ້. ອ້າຍຍັງນຶກບໍ່ ບໍ່ແມ່ນແມງແຄງບໍ່? ບໍ່ແມ່ນແມງແຄງ. ແມ່ນ. ຊ່າງເຖາະ ຊ່າງເຖາະ ບໍ່ເປັນຫຍັງ. ລາມ ພາສາເອີ້ນນະ ລາມ. ລາມ. ໂດຍ ມັນຢູ່ໃນຫຍ້ານະ. ຢູ່ໃນຫຍ້າ. ໂດຍ ມັນກິນ ແມງກິນນາຍ. ເອົາ ຄັນຢູ່ເດ້ ແມງກິນນາຍ. ມັນກິນອັນນັ້ນນະ ບາງເທື່ອມັນຢູ່ ມັນບິນໄດ້ນະວ່າ. ມັນບິນໄດ້ບໍ່? ແມງຊອນບໍ່? ບໍ່ແມ່ນ ຂ້ອຍວ່າຕັກກະແຕນນະ ໂອ້ ຕັກກະແຕນເນາະ. ເຮີ້ຍ ເພງມາແທ້ນີ້. ຕັກແຕນບິນໄດ້ເນາະ. ກໍບິນໄດ້ຕັກກະແຕນ. ເອົາລະ ຕັກແຕນ ແຕ່ວ່າແບບນີ້ຈົບນະກາຍເນາະ ລະບ່າວ. ຕັກແຕນມັນຄັນເນາະ ຕັກແຕນເນາະ. ນະບ່າວກໍຈະວ່າມັນຄັນບໍ່ ນະບ່າວວ່າ ໂອ້ ບໍ່ຊິຮູ້ເນາະ. ເອີຍ ເປີດເພງຄືມ່ວນແທ້ເຮີ້ຍ. ຢ້ານອັນນັ້ນ ມັນເຮືອນອັນນັ້ນ. ໂອເຄ ພີ່ນ້ອງ ເກີບກະ ເກີບເຈົ້າເອງບໍ່ອັນນີ້? ໂອ້ຍ ຊື້ແຕ່ລົດ ຊາດເກີບກໍໄດ້ ບັກຕີນກໍມາດຳ ກໍບໍ່ເປັນຕາເອົາ ໂພດໂພ. ໂອ້ ຂ້ອຍໄປຕະຫຼອດ ລາວຊວນໄດ້ເກີບນີ້ ມັນໃຊ້ໄດ້ໄດ້. ເກີບຂ້ອຍໝົດຂາດ. ດີກວ່າ ເຈົ້າຕ້ອງໃສ່ເກີບອີແຕະ ເຈົ້າບໍ່ຕ້ອງໃສ່ເກີບອັນນີ້ໄປສວນ ມັນບໍ່ມີ. ຊື້ເອົາ. ບໍ່ມີໃຜໄປສົ່ງ ບໍ່ມີໃຜໄປສົ່ງ. ລົດເດ້ ລົດກໍມີນະ ຄືບໍ່ຂີ່ໄປ? ອ້າວ ຂ້ອຍສອນນ້າສາວໄດ້ຢູ່ເດ້ ສອງສາມເທື່ອ. ລົດອັນນັ້ນລຸງເຮີມຊື້ໃຫ້ ເຈົ້າຂີ່ຂັບບໍ່ໄດ້ເປັນບໍ່ລູກ? ເປັນ ຂ້ອຍຕອນຂ້ອຍຂັບ ຂ້ອຍເປັນ ຂ້ອຍສອນນ້າສາວນະ. ບາງເທື່ອຂ້ອຍຂັບຢູ່ບາງກະດາບ ໄປຕຳເຂົ້າ ໄປສີເຂົ້າກັບນ້າສາວ. ມີຫຍັງແນວຢາກໄດ້ຕອນນີ້? ກໍຢາກໄດ້ເຮືອນ. ຢາກໄດ້ແຕ່ເຮືອນນີ້? ໂດຍ ເຮືອນແບບໃດກໍໄດ້. ເຮືອນແບບໃດກໍໄດ້. ຖ້າມັນເປັນເຮືອນຊື່ໆ ຂ້ອຍກໍດີໃຈແລ້ວ. ຂໍແຄ່ມັນເປັນເຮືອນຊື່ໆ. ໂດຍ. ເອົາພົດໄມ້ເຮັດເອົາໄປຫຍັງ ຕັດໃບໄມ້ເຮັດເອົາ. ໄດ້ບໍ່? ໄດ້ ແລ້ວກໍແພຕັງຄຸມເອົາບາດນີ້. ເອົາ ຂໍແຄ່ມັນເປັນເຮືອນຫວາ? ອ້າວ ມັນບໍ່ເປັນເຮືອນ. ແຕ່ວ່າເວົ້າງ່າຍເປັນແຮງດີລະ ຂໍແຄ່ມັນເປັນເຮືອນເຈົ້າຫວາ. ກໍໂອເຄ ຢາກໄດ້ແຕ່ເຮືອນເນາະ. ແນວອື່ນເດ້ ແນວບໍ່ແມ່ນເຮືອນເດ້ ມີຫຍັງແຕ່ອີ່ຫຼ້າຢາກໄດ້ຕອນນີ້? ກໍຢາກໄດ້ຫຼາຍຢູ່. ຢາກໄດ້ຫຼາຍຢ່າງຢູ່. ແຕ່ບໍ່ຕ້ອງເວົ້າລະເລື່ອງນັ້ນນະ ເຮືອນກໍຍັງບໍ່ໄດ້ແລ້ວເນາະ. ຖ້າວ່າຢາກໄດ້ກໍຫຼາຍຢ່າງ. ຫຼາຍຢ່າງ. ໂດຍ. ແຕ່ຢາກໄດ້ເຮືອນກ່ອນ. ໂດຍ. ຢາກໄດ້ເຮືອນກ່ອນເປັນຫຼັກນະ ຄວາມໝາຍວ່າ. ໂອເຄ ໂອເຄ ກະຕອນນີ້ຫັ້ນ FC ເພິ່ນຫຼາຍຄົນເພິ່ນສົງສານເຈົ້າ ເພິ່ນກະບາບເຈົ້າຫັ້ນແຫຼະ ຢາກໃຫ້ອ້າຍມາຕາມເລື່ອງລາວ ເລື່ອງການຊ່ວຍເຫຼືອຂອງເຈົ້າ ເພາະວ່າລີກະບໍ່ຄ່ອຍມີເວລາ ກະຕະເວນແຈກເຄື່ອງແຈກຂອງແດ່ ຄືຮູ້ຫັ້ນແຫຼະ. ບາງທີກໍຊ່ວງຄ່ຳໆ ຊິໄດ້ມາຫານ້ອງໆເພິ່ນ ມາກໍບາງມື້ກໍທີມງານຢູ່ຫຼາຍຄົນກໍບໍ່ມີໂອກາດໄດ້ຖ່າຍຄລິບນ້ອງເພິ່ນ ຖ່າຍຮ່ວມກັນ ມັນກໍຊິອອກໄປເປັນການເຮຮາໄປ ເວົ້າຫຼິ້ນເວົ້າຫົວກັນໄປ ບໍ່ຄ່ອຍມີໂອກາດໄດ້ນັ່ງຄຸຍແຍກແບບນີ້ນະ. ມື້ນີ້ກໍມີໂອກາດແດ່ ກໍວ່າງໆ ກໍເລີຍມານັ່ງຄຸຍນຳນ້ອງເພິ່ນ ທາງນ້ອງໃຈດີ ກໍຫວັງວ່ານ້ອງຊິມີບຸນວາສະໜາເນາະລະເນາະ ຫວັງວ່າຊິໄດ້ເຮືອນ. ຄູ່ມື້ນີ້ນອນຢູ່ໃສ? ຢູ່ໂຮງງານ. ນອນຢູ່ໂຮງງານປະຈຳ. ໂດຍ. ຖ້າມີເຮືອນແລ້ວຊິມານອນເຮືອນພີ້ບໍ່? ນອນເນາະ ມີເຮືອນຫຼັງໃໝ່. ນອນຢູ່ແບບໃດ ໂຮງງານເປັນຫ້ອງບໍ່? ໂດຍ. ອ້າຍກໍຍັງບໍ່ທັນເຄີຍເຫັນໝ່ອງນອນ ມີແຕ່ເຄີຍໄປສົ່ງເທື່ອໜຶ່ງ ໄປສົ່ງນ້ອງເພິ່ນ ແຕ່ວ່າໝ່ອງນອນນີ້ກໍຍັງບໍ່ທັນເຄີຍເຫັນຈັກເທື່ອ. ນອນຢູ່ກັບລຽງບໍ່? ໂດຍ. ສອງຄົນ. ໂດຍ. ແລ້ວກໍນ້າບ່າວກໍນອນຜູ້ດຽວ? ໂດຍ. ນອນໃກ້ໆນັ້ນ. ນອນຕໍ່ໆກັນຫັ້ນ. ໂດຍ. ແຕ່ຊຸມເຈົ້ານີ້ບໍ່ໄດ້ມີເງິນເດືອນ ໄປນອນນຳພໍ່ນ້ອງລຽງຊື່ໆ. ໂດຍ ກໍເຂົາໃຫ້ຢູ່ເດ້. ໃຫ້ຢູ່. ໂດຍ ຖ້າບໍ່ມີບັດເຂົາກໍຊື້ຢູ່. ໃຜເປັນຄົນໃຫ້? ບາງເທື່ອກໍນ້າບ່າວ ບາງເທື່ອກໍລຽງ ຖ້າໃຜບໍ່ມີບັດກໍເຊື່ອມ ຜູ້ໃດມີກໍ ຖ້າຂ້ອຍບໍ່ມີບັດກໍເຊື່ອມແຕ່ນ້ອງລຽງ ຖ້ານ້ອງລຽງບໍ່ມີບັດກໍເຊື່ອມແຕ່ຂ້ອຍ. ບໍ່ ເວົ້າເຈົ້າຂອງໂຮງງານນະ ເພິ່ນບໍ່ໄດ້ໃຫ້ຕິ? ເພິ່ນໃຫ້ເງິນເດືອນສະເພາະນ້າບ່າວເຈົ້າກັບພໍ່ນ້ອງລຽງແມ່ນບໍ່? ໂດຍ. ຊຸມເຈົ້ານີ້ໄປນອນນຳຊື່ໆນະ. ໂດຍ. ຄ່ຳແລ້ວຈັ່ງໄປ. ຜູ້ເຝົ້າອີ່ຫຼີນະ ພໍ່ນ້ອງລຽງກັບນ້າບ່າວເຈົ້າຫັ້ນ. ໂດຍ. ເທົ່າໃດເງິນເດືອນເພິ່ນ? 3 ລ້ານບໍ່? ໄດ້ລະ. ໄດ້ລະ. ຄົນລະບໍ່? ຄົນລະ 3 ລ້ານບໍ່ ຫຼືວ່ານຳກັນ? ນຳກັນ. ນຳກັນຫັ້ນ. ໂດຍ. 3 ລ້ານມັນກໍ 4-5 ພັນບາດ. ໂອ້ ມື້ນັ້ນນະ ຢ້ານຜີນະບ່າວ. ໂອ້ ຜີນະ ນ້າບ່າວນະ ໄດ້ຍິນສຽງຄົນໄຫ້ນີ້ ລາວອາບນ້ຳ ໂອ້ຍ ຫຼາຍນະ ຢ້ານຄົນຕາຍນະ ສອງຄົນສາມຄົນພຸ້ນ. ຢູ່ໃສ? ຢູ່ໂຮງງານນະ ລົດຕຳຕາຍແດ່ ແລະ ຄົນຕາຍນະ ບັດນັ້ນນະ ມີຜີປ່າຊ້າ ໂອ້ຍ ແທ່ງໆນີ້ນະ. ບ່ອນເຂົາເອົາໄວ້ ບ່ອນໄດ້ພອດນັ້ນບໍ່ ກໍມີແສງສ່ຳນີ້. ອູ້ ນ້າບ່າວຂ້ອຍໄປເບິ່ງ ອຸ້ຍ ຂ້ອຍເປັນຕາຢ້ານແຫຼະ ບ່ອນນັ້ນນະ ບໍ່ເຄີຍໄປເນາະ. ບ່ອນນັ້ນນະ ເຂົາວ່າມີຜີ ແລະ ມີອັນນັ້ນ ແລະ ະມີແສງແດງໆ ອູ້ ຫຼາຍເທື່ອນະ ບ່າວຂ້ອຍເຫັນນະ. ອາຢາ ຈະຖາມລອງເບິ່ງນະ. ມື້ນັ້ນນະ ຂ້ອຍກັບນ້ອງລຽງ ເຫັນບໍ່ ຂ້ອຍດັງໄຟນະ ແຕ່ຂ້ອຍບໍ່ເຫັນ. ຂ້ອຍດັງໄຟຊື່ ຂ້ອຍຫຼິ້ນ ຂ້ອຍຫຼິ້ນບ່ອນໄຟ ເຫັນບໍ່ ຂ້ອຍເບິ່ງສັບຢູ່ ແລ້ວເບິ່ງເດ້ ລາວເບິ່ງຢູ່ເທິງນະ ໂອ້ ລາວເຫັນແສງນະບ່າວ ເຫັນແສງແບບນີ້ ວິວໄປນະ. ເວົ້າອີ່ຫຼີນະ. ນີ້ ນີ້ ຂ້ອຍກັບນ້ອງລຽງ ນ້ອງລຽງນະ ຂ້ອຍເຮັດຫຍັງນະ ຂ້ອຍບໍ່ຮູ້ ລືມແລ້ວ ຫຼາຍເທື່ອເດ້ ຂ້ອຍເຫັນນະ. ເຮີ້ຍ ເຫັນນະ ເຫັນສີແດງ ນີ້ມັນອອກທາງພຸ້ນ ລະບ່າວ ນີ້ທາງພຸ້ນ ແລ້ວໄປຈິ້ວນະ ໂອ້ ນ້ອງລຽງນະ ຂ້ອຍຕົກໃຈ ນ້ອງລຽງນະຂຶ້ນວ່າ ຂຶ້ນ ຂຶ້ນ ລາວຂຶ້ນກ່ອນ ໂອ້ ຂ້ອຍຕົກໃຈ ລາວຂຶ້ນນຳ ລາວວ່າມີແສງແດງນະ. ຕອນນັ້ນເຮົາບໍ່ຮູ້ເດ້ວ່າແສງອີ່ຫຍັງ ແລ້ວເຮົາໄປຖາມແມ່ເຖົ້າ ແມ່ເຖົ້າຮູບ ແລະມື້ນັ້ນ ມື້ຂ້ອຍເປັນໄຂ້ນະ ຕອນຂ້ອຍຕົກແຕ່ກົກໝາກມ່ວງນະ ຕອນເຮົາໄປສະຫວັນນະ ອັນນັ້ນ ນ້ອງລຽງນະເຫັນກັບແມ່ບັກໄກ່ເຫັນນະ ຢູ່ຫຼັງເຮືອນບ່ອນນັ້ນເດ້ ມີແສງເດ້ ກໍລາວເຫັນຕອນເຮົາເປັນໄຂ້ນະ ໄດ້ຍິນລາວວ່າ ກັບແມ່ບັກໄກ່ກໍເຫັນ. ເພິ່ນວ່າມັນເປັນຫຍັງບັດນີ້? ບໍ່ຮູ້ກັນ ມີແສງ ແສງຫຍັງຂ້ອຍກໍບໍ່ຮູ້. ແສງ ໂດຍ ແດງໆ ໂດຍ ນະບ່າວຂ້ອຍເຫັນນະ ແສງນະບັກໃຫຍ່ ອູ້ ຄືນັ້ນ ຄືມັນຢູ່ຊື່ເດ້ ແສງຕົວນັ້ນເດ້ ແລ້ວນະບ່າວເຮົາໄປໃກ້ແລ້ວມັນໜີ. ບໍ່? ໂດຍ ອ້າວ ບ່ອນນັ້ນນະມີຜີປ່າຊ້າເດ້. ອາຢາ ບໍ່ ຢູ່ເທິງໂຮງງານນັ້ນໄດ໋ ໂອ້ ຢູ່ເທິງນະ ໂອ້ ຕອນນັ້ນເຮົາໄຫ້ໄດ້ກັບສຸກີນນະ ໄດ້ຍິນຢູ່ສຽງ ໄດ້ຍິນ ໄປເຮັດ ໄປນັ້ນ ໄປໃສ່ໂຄມ ແລະໄປເບິ່ງ ໄປເບິ່ງນະ ບໍ່ເຫັນນະ ວ່າສຽງໝາ ສຽງໝາຢູ່ພຸ້ນແຫຼະ ໄດ້ຍິນອີກສຽງຄອກໆ ໄປເບິ່ງອີກ ໄປເບິ່ງຂ້າງຫຼັງນະບ່າວນະ ເຫັນນະບ່າວນອນນະ ໃຫ້ໄປເບິ່ງ ໄປເບິ່ງ ໄປເບິ່ງກໍບໍ່ເຫັນ ແລະໄດ້ຍິນອີກສຽງນະບ່າວວ່າ ສຽງໝາ ຈະບໍ່ເຫັນບໍ່ ສຽງໝາພຸ້ນ ໝາຢູ່ພຸ້ນ ແລ້ວໄປເບິ່ງ ໄປເບິ່ງບໍ່ເຫັນອີຫຍັງ ປາ ໂອ້ຍ ເປັນຕາຢ້ານແຮງ. ນະບ່າວວ່າ ຢ້ານແຕ່ສຽງໝາ ສຽງໝາຢູ່ໃສ ບໍ່ເຫັນ ແລ້ວວ່າຊິເຂົ້າຫໍ ວ່າຊິເຂົ້ານັ້ນເຂົ້ານອນນະ ໄດ້ຍິນນີ້ ຜູ້ເປັນຕາຢ້ານ. ບໍ່ແມ່ນຄົນຫາກ້ານຊີ້ບໍ່ ເຍືອງຊີ້ບໍ່? ບໍ່ ເຂົາເຄາະເດ້. ນີ້ ນີ້ກໍເປັນແສງນີ້ ສອງສີ. ໂອ້ ແສງນີ້ບໍ່ແມ່ນ ບໍ່ແມ່ນນະບ່າວ. ບໍ່ແມ່ນບໍ່? ບໍ່ ນັ້ນນະ ແສງຊ່ຳນີ້ນະບ່າວ ນີ້ຊ່ຳນີ້ນະບ່າວ ເຮົາເຫັນນະ. ໂອ້ ເປັນຕາຢ້ານ ມື້ນັ້ນນະ ນະບ່າວເຮົາໄປຊື້ບັດນະ ເຮົາຈົນໄຫ້ ໄດ້ຍິນສຽງເກີບຄົນນະ ແລ້ວລາວຍ່າງ ລາວຍ່າງ ລາວຍ່າງ ລາວຢູ່ບົນປະຕູ ປູ້ ຂ້ອຍ ແຕ່ກ່ອນນະ ຕອນກີ້ນະ ຕອນ 6 ໂມງນະ ຂ້ອຍໄດ້ຍິນສຽງໜູນະບ່າວ. ຂ້ອຍຄິດວ່າສຽງໜູເດ້ ສຽງໜູແທ້. ແລະບັດດົນໆນະ ໄດ້ຍິນສຽງເກີບຄົນນະ ອູ້ ຂ້ອຍບໍ່ກ້າ ບໍ່ກ້າແຫຼະ. ບັດກໍບໍ່ມີ ອີຫຍັງກໍບໍ່ໄດ້ມີ ນ້າສາວໄປຊື້ ໂອ້ ນ້າບ່າວໄປຊື້ບັດພຸ້ນຢູ່ຊາຍແດນ ລາວວ່າຊິກິນເຂົ້າ ແລ້ວລາວສົ່ງບັດບັກດົນໆ ໄດ້ຍິນສຽງຄົນນະ ລາວແລ່ນມາ ແລ້ວລາວຢູ່ບົນປະຕູຊື່ໆເດ້. ອູ້ ໄດ້ຍິນສຽງເກີບນະ ແຈ້ງແທ້. ຂ້ອຍຈົນໄຫ້ ຂ້ອຍໄຫ້ເລີຍ ຂ້ອຍໂທນ້າບ່າວ ນ້າບ່າວຈົນແລ່ນ ແລ່ນລົດບັກໄວໆນະ. ໂທນ້ອງລຽງອີກ ນ້ອງລຽງກັບແມ່ເຖົ້າລາວມາ. ປູ້ ມື້ນັ້ນນະ ຂ້ອຍເປັນຕາຢ້ານແທ້ ຂ້ອຍໄດ້ຍິນແທ້. ຖ້າເປັນສຽງໜູ ແຕ່ກ່ອນນະເປັນສຽງໜູ ແລ້ວຂ້ອຍບໍ່ໄດ້ຢ້ານສຽງໜູ ຂ້ອຍຮູ້ຢູ່. ຖ້າເປັນສຽງໜູ ນີ້ມັນສຽງເກີບ ໂອ້ຍ ຂ້ອຍເປັນຕາຢ້ານແທ້ບ່ອນນັ້ນນະ ຜູ້ດຽວເລີຍ ເຕັມມືດນະ. ໂອ້ຍ ໃຈດີເອີຍ. ຂ້ອຍໄຫ້ເລີຍນະບ່າວ. ເຈົ້າໄຫ້? ໂດຍ ຂ້ອຍເປັນຕາຢ້ານແທ້. ໄຮ້ດຽງສາອີ່ຫຼີ ແທ້. ມັນມີແທ້ບໍ່? ປູ້ ບ່ອນນັ້ນນະ ຢູ່ເທິງຜີປ່າຊ້າເດ້ ບ່ອນນັ້ນເຫັນບໍ່ ຂ້ອຍບໍ່ໄດ້ພອດເລີຍ ຂ້າງນັ້ນເດ້. ບໍ່ກ້າພອດເລີຍ. ບໍ່. ຂ້ອຍບໍ່ໄດ້ພອດ ເຂົາເອົາໄວ້ບ່ອນນັ້ນນະ. ເປັນຜີປ່າຊ້າ ຜີປ່າຊ້າເຂົາຈະໄປພອດເວົ້າ. ເຂົາຢູ່ບ່ອນ ນັ້ນ ເຂົາຈະໄປພອດຜີປ່າຊ້າ. ຜີຫຍັງນະ ຜີຢູ່ໃສກໍຢູ່ບ່ອນນັ້ນໝົດ. ຜີຫຍັງກໍໄປໂຮມຢູ່ຫັ້ນເບິດ. ໂອ້ຍ ອັນນັ້ນນະ ຜູ້ຂ້ອຍເປັນຕາຢ້ານແທ້ ບໍ່ແທ້ນະບ່າວ. ຈະຖາມເບິ່ງສຸກີ້ນະ ລາວກໍໄດ້ຍິນເດ້. ໂອເຄ ກໍບໍ່ໄປ ເຈົ້າກໍຢ້ານກໍໄດ້ ບາດນີ້ກໍບໍ່ໄປເລີຍ. ໄປກັບນ້ອງລຽງ ແຕ່ກ່ອນນະ ຄົນບ້ານແກ້ງຢ້າງ ລາວນັ້ນ ລາວເຜົ່າຄືກັນ ລາວວ່າ ລາວເຫັນຜູ້ຍິງສອງຄົນໃສ່ເສື້ອຂາວ. ຜູ້ບ້ານແກ້ງຢາງນັ້ນ ລາວກໍໄປເຜົາຄືກັນ. ກໍບ່ອນນັ້ນນະ ບ່ອນລຸງ ເອົາ ລຸງກັບລຸງ ລຸງກັບລຸງ ລຸງກັບລຸງແຫຼະ ບໍ່ໄດ້ວ່າລຸງ ເບິ່ງ ຂ້ອຍເປັນຕາຢ້ານໄດ໋ ດຽວນີ້ນະ ອັນນັ້ນ ເວົ້າເອງ ຢ້ານເອງລະບາດນີ້ ໂອ້ຍ ເຮົາແບບວ່າຊິເຂົ້າໂຮງງານນະ ນັ້ນ ມືດແຮງເວົ້າເລື່ອງຜີ. ໂອ້ ມື້ນັ້ນນະ ມື້ວານນີ້ກໍເວົ້າເລື່ອງຜີກັບລຸງເຮີມແດ່ ຈົນ 1 ໂມງເລີຍ ຂ້ອຍນອນແລ້ວ ແລ້ວນ້ອງລ້ຽງ ເອົາໄວ້ໄປເຕີມເງິນ. ໂອ້ ຂອບໃຈ ເອົາ ຂອບໃຈ. ໂອ້ຍ ເອົາ ເບິ່ງເດີ ຂ້ອຍຊິເວົ້າເດີ. ເອົາ ຈັບກ່ອນ ເງິນອ້າຍເອງເອົາໃຫ້. ຂອບໃຈເດີ. ເອົາ ຊິເວົ້າແນວໃດ? ຂໍໃຫ້ບໍລີ ໃຈເຢັນໆ ກໍຍັງບໍ່ໄດ້ເວົ້າ ກໍຄິດກ່ອນເນາະ. ຂໍໃຫ້ບໍລີມີແຕ່ຄວາມສຸກ ມີແຕ່ຄວາມຈະເລີນເດີ. ຂໍໃຫ້ອາຍຸໝັ້ນຂວັນຍືນເດີ. ຂໍໃຫ້ຫາເງິນໝື່ນເທົ່າພັນເທົ່າ. ຂໍໃຫ້ຄອບຄົວນ້າບ່າວມີແຕ່ຄວາມສຸກຄວາມຈະເລີນເດີ. ສາທຸ. ສາທຸ. ຂອບໃຈເດີ ທີ່ ຂອບໃຈຫຼາຍໆ ນ້າບ່າວຄົນຫຼໍ່. ໂອ້ ແທ້ໄດ້ນ້າບ່າວ ໄດ້ເງິນແລ້ວເວົ້າຫຼໍ່. ໂອ້ ໂອ້ ແທ້ ເນາະ ຢູ່ໄປເຫິງບໍ່ເວົ້າວ່າຫຼໍ່ ໄດ້ເງິນແລ້ວຫຼໍ່ ເອົາເງິນໃຫ້ແລ້ວຫຼໍ່ເສີຍ. ໄປນະ. ອ້າວ ບໍ່ໄດ້ນ້າບ່າວ. ໄປເອົາບໍ່ໝີ່ມາສູ່ນ້ອງນຸ່ງເຈົ້າກິນ ສູ່ ໂອ້ຍ ເອື້ອຍເພິ່ນກິນ ເອົາບໍ່ໝີ່? ເອົາເນາະ ຢາກຢູ່ບໍ່? ຢາກ. ໄປ. ຂ້ອຍບໍ່ໄດ້ກິນກົບ ຂ້ອຍຊິກິນໝີ່. ເຈົ້າບໍ່ກິນກົບ? ຄືກັນແຫຼະ ອ້າຍກໍບໍ່ໄດ້ກິນກົບ. ຂ້ອຍອວກເລີຍ. ນ້ອຍອີ່ຫຼີ ອີ່ຫຼ້າເພິ່ນ ໄດ້ບໍ່ 20 ໂລ? ເຈົ້ານະ. ໂອ້ ກວ່າເນາະ. ນ້ອງສາວ ຕອນນັ້ນ ພີ່ນ້ອງເອີຍ ຂ້ອຍຕິດນະ 35 ຕອນນີ້ໄດ້ 40. 40. ເຈົ້າບໍ່ກິນກົບ ບໍ່ກິນຂຽດບໍ່ລະ? ບໍ່. ດີ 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 ອ້າຍກໍບໍ່ກິນຄືກັນ ໄປນຳກັນໄດ້ຢູ່ດອກບາງຊົງ. ປາກິນບໍ່? ກິນເນາະ. ປາກິນຢູ່. ຖ້າປາແບບອັນນັ້ນນະ ປາຫຍັງນັ້ນນະບ່າວ? ປາ ພາສາເອີ້ນນະ ເສຍຢາວິນນະ ປາຫຍັງນະ? ປາຫຍັງເລີຍ? ປາດຸກ ປາຫຍັງນະ? ປາຄືປາອັນນັ້ນນະ ເຮົາບໍ່ໄດ້ກິນເດ້ ປານັ້ນນະ. ປາອີ່ຫຍັງລະ ປາອັນນັ້ນ? ສອງປາ ຂ້ອຍບໍ່ຮູ້. ໂອ້ ໂຕກໍໄດ້ ໄປໄດ້ດີເລີຍ. ເບິ່ງ ເອົາລະ ຂອບໃຈນະ ຂອບໃຈ. ເອົາ ໂອ້ຍ ຈັບກ່ອນ ຈັບກ່ອນ ເອົາໄປປັ່ນ. ນະບ່າວເມືອເລີຍບໍ່? ນະບ່າວຊິເມືອລະ ເມືອແວ່ເຮືອນລຸງເຮີມຫັ້ນລະ ເອົາໄປປັ່ນກັນ ປັ່ນກັນກິນເດີກັບນ້ອງໆເພິ່ນເດີ. ອ້າຍຂໍໄມ້ນີ້ ໄມ້ນີ້ ໂອເຄ. ຂະໜົມເອົາບໍ່ ຂະໜົມ? ເອົາ ດຽວໄວ້ເບິ່ງກ່ອນ ດຽວຊິແບ່ງໃຫ້ ແປັບໜຶ່ງ ແປັບດຽວ ແປັບດຽວ. ນ້າບ່າວຄົນຫຼໍ່ເພິ່ນວ່າ ໂອ້ຍ ຈັ່ງແມ່ນເພິ່ນເວົ້າເປັນ. ໂອ້ຍເນາະ. ບ່າວກໍຮູ້ຢູ່ດອກນາງເອີຍ. ເອົາໃສ່ນີ້ ເອົາໄປແບ່ງເອື້ອຍລ້ຽງເອື້ອຍຫຍັງນຳເດີ ໄປແບ່ງກັນເດີ ໄປແບ່ງກັນກິນນະ ໄປສູ່ກັນກິນເດີ. ໂອເຄ ຢູ່ດີມີແຮງ ໃຫ້ເມືອປ້າກ່ອນ. ຂັບລົດດີເດີ. ໂອເຄ ໂອເຄລະ ໄປ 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 ໄປແບ່ງກັນກິນ. ໄປ ບ່າວລີຂໍໂຕເດີນທາງກ່ອນ. ໂດຍ ໂດຍ ມາຢ້ຽມທາງນ້ອງສາວ ທາງນ້ອງໃຈດີ ກໍເປັນເຄສໜຶ່ງທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈ ແລະກະກຳລັງຮັກແພງນ້ອງເພິ່ນ ເພາະວ່າຫຼາຍຄົນນະ ອຽງຄວາມສົນໃຈຫາ ແບບວ່າມັນກະບາບນ້ອງເພິ່ນນະ ຫຼາຍຄົນກໍສົງສານແຮງ ສົງສານນ້ອງເພິ່ນແຮງ. ຕອນນີ້ກໍສົ່ງມາຫາບ່າວລີຫຼາຍຢູ່ວ່າ ຢ່າຖິ້ມນ້ອງໃຈດີເດີ ວ່າຊັ້ນ. ກໍເຮືອນເພິ່ນຢູ່ພຸ້ນແຫຼະ ກຳລັງໄດ້ເສົາ ພີ່ນ້ອງກໍໜ້າຊິພໍຮູ້ຢູ່. ຢູ່ດີມີແຮງ ຝາກນ້ອງເພິ່ນແດ່ພີ່ນ້ອງ ທາງນ້ອງສາວ ນ້ອງໃຈດີ. ບາຍບາຍ.